ຈາກໄປພີ່ນ້ອງ ແລ້ວກະມີຜົວຂອງເພິ່ນຈາກໄປກ່ອນ. ອັນນີ້ຄືເມຍເດ້ທຸກຄົນ. ອັນນີ້ເຮົາກະຊິເອົາໄວ້ບ່ອນໂລງສົບ ເປັນຕາມປະເພນີບ້ານເຮົາເດີທຸກຄົນເດີ. ອັນນີ້ຄືປະເພນີບ້ານເຮົາເດ້ພີ່ນ້ອງ. ຂອງເຮົາກະຊິມາກຽມຕີມື້ນີ້ເດ້ພີ່ນ້ອງເອີຍ. ປະເພນີບ້ານເຮົາ ຊົນນະບົດລາວ ຊົນເຜົ່າມົ້ງກອງ ເຮັດງານລະເບີບ ຫຼັງຈາກຄົນມີເສຍຊີວິດເດີທຸກຄົນ. ອັນນີ້ຄືເຖົ້າແກ່ ແລ້ວກະພໍ່ໃຫຍ່ບ້ານ ແລ້ວກະຫົວໜ້າໜ່ວຍກອງຫຼອນ ເຂົາເຈົ້າຕ້ອງເອີ້ນສາມໝູ່ບ້ານມາຕີກອງຕີຄ້ອງໄປນຳ. ກະຊິແບ່ງເຂົ້າສານເດ້ ຈັບແຕ່ລະຄົນແຕ່ລະຄົນພີ່ນ້ອງ. ຫຼັງຈາກນັ້ນເຮົາກະຖິ້ມໃສ່ບ່ອນໂລງສົບເດ້. ມັນເປັນຕາມປະເພນີເດີທຸກຄົນເດີ. ອ້ອມຈຸດນີ້ເດີພີ່ນ້ອງ. ເອົາ ກັບສະບາຍດີທຸກຄົນ ສະບາຍດີບັນຍາກາດຍາມຕອນເຊົ້າໆເດີທຸກຄົນເດີ. ມື້ນີ້ບອມຕາມີຂ່າວຫຼາຍໆໃນໝູ່ບ້ານພີ່ນ້ອງເອີຍ. ເສຍໃຈຫຼາຍທາງຊາວໝູ່ບ້ານເຮົາເດ້. ມື້ນີ້ກະປົກກະຕິກະໝູ່ບ້ານບອມຕາກະຊິກຽມເຮັດບຸນກິນງະ ບ້ານເຮົາເອີ້ນບຸນກິນງະ ຄັນຊິແປພາສາລາວກໍຄືບຸນເປີດປະຕູເລົ້າເຂົ້າເດ້. ແຕ່ມື້ນີ້ກະມີຄົນເສຍຊີວິດໃນໝູ່ບ້ານບອມຕາ ກໍເລີຍເຮົາມາໂຈະກ່ອນເຮັດບຸນກິນງະ. ເຮົາກະມາຕໍ່ອີກປະມານຍັງສອງສາມມື້ທຸກຄົນ. ມື້ນີ້ບອມຕາກະຊິພາ FC ໄດ້ຮັບຊົມງານລະເບີບໝູ່ບ້ານເຮົາ ເຂົາເຈົ້າເຮັດຫຍັງແດ່ເວລາຄົນເສຍຊີວິດເດີທຸກຄົນເດີ. ຊົນເຜົ່າມົ້ງກອງບ້ານເຮົາ ຈັ່ງໃດກະຊິພາ FC ເຮົາໃນປະເທດ ແລະ ຕ່າງປະເທດທີ່ເຂົ້າມາຕິດຕາມຮັບຊົມມື້ນີ້ ກໍຂໍໃຫ້ຢູ່ດີມີແຮງ ກໍຂໍໃຫ້ລ່ຳໃຫ້ລວຍ. ຕິດຕາມຮັບຊົມປະເພນີບ້ານເຮົາຄືແບບໃດແດ່ພີ່ນ້ອງຊົນເຜົ່າມົ້ງກອງ. ດຽວບອມຕາກໍຊິຖ່າຍໃຫ້ FC ໄດ້ຮັບຊົມເລີຍທຸກຄົນ. ໄປ ໄປນຳກັນເລີຍ. ນີ້ແມ່ນຊາວໝູ່ບ້ານເຮົາກະກຳລັງຊິເອົາລົງໂລງສົບແລ້ວທຸກຄົນເດີ. ເພາະວ່າເຮືອນຫຼັງນີ້ກະປີນີ້ມີສອງຄົນເລີຍ ຈາກໄປພີ່ນ້ອງ ແລ້ວກະມີຜົວຂອງເພິ່ນຈາກໄປກ່ອນ. ອັນນີ້ຄືເມຍເດ້ທຸກຄົນ. ອັນນີ້ເຮົາກະຊິເອົາໄວ້ບ່ອນໂລງສົບ ເປັນຕາມປະເພນີບ້ານເຮົາເດີທຸກຄົນເດີ. ອັນນີ້ຄືປະເພນີບ້ານເຮົາເດ້ພີ່ນ້ອງ. ຄັນເຮົາບໍ່ໄດ້ເຮັດງານລະເບີບກະບໍ່ໄດ້ ບໍ່ເວັດເຮັດ. ນີ້ຊາວໝູ່ບ້ານກະຕ້ອງຊ່ອຍກັນແບບນີ້. ອັນນີ້ກໍຄືກອງເດ້ ກອງເຮົາກໍຊິມາກຽມຕີມື້ນີ້ເດ້ພີ່ນ້ອງເອີຍ. ເພາະວ່າເຮົາກະມາແຫ່ 2 ວັນ 1 ຄືນເດ້ທຸກຄົນ. ມື້ນີ້ເຮົາກະຊິມາຕີຈົນສອດແຈ້ງເດ້ທຸກຄົນ. ທາງຊາວໝູ່ບ້ານເຮົາກະມາອ້ອມຈຸດນີ້ໄດ້ ມັນເປັນຕາມປະເພນີບ້ານເຮົາ ເຮັດ 12 ຄອງ 14 ຊົນເຜົ່າມົ້ງກອງ. ຄົນທີ່ເສຍຊີວິດຕ້ອງເຮັດງານລະເບີບ ຕ້ອງຕີກອງຕີຄ້ອງໄປນຳເດ້ທຸກຄົນ. ເພາະວ່າເຮືອນຫຼັງນີ້ກໍຄືປີນີ້ກໍຄືມີສອງຄົນເລີຍພີ່ນ້ອງຈາກໄປ ຜົວຂອງເພິ່ນຈາກໄປກ່ອນ. ນີ້ກໍຄືເມຍເດ້ທຸກຄົນເດ້ ເຫັນບໍ່? ມື້ນີ້ກໍເສຍໃຈຫຼາຍທາງຊາວໝູ່ບ້ານເຮົາພີ່ນ້ອງ. ເອົາ ຕອນນີ້ແມ່ເຂົາເຈົ້າກໍຊິທຳພິທີທຸກຄົນ ທຳພິທີກໍຊິລີດໂລງສົບເດ້. ເພາະວ່າເຮົາລີດແລ້ວກໍຄືເຮົາກໍຍັງທຳພິທີຕໍ່ເດ້ທຸກຄົນເດ້. ມັນເປັນຕາມປະເພນີບ້ານເຮົາເດ້ພີ່ນ້ອງ. ອັນນີ້ຄືລູກສາວຂອງເພິ່ນທີ່ ຄົນທີ່ຈາກໄປພີ່ນ້ອງ. ເພາະວ່າບ້ານເຮົາລີດໂລງກໍຄືເອົາແຕ່ແພັບຢ່າງດຽວເດ້. ເພາະວ່າເຮົາກໍບໍ່ມີເງິນມີຄຳຊື້ໂລງສົບ ເຮົາເອົາແພັບແລ້ວກໍມາລີດ ໃສ່ແພັບກັບນ້ຳນົມ ເຫັນບໍ່ພີ່ນ້ອງ? ອັນນີ້ຄືພໍ່ໃຫຍ່ບ້ານ ແລ້ວກະເຖົ້າແກ່ ແລ້ວກະຊາວໜຸ່ມທັງສາມໝູ່ບ້ານ ເຂົາເຈົ້າກະບໍ່ຖິ້ມບໍ່ປະກັນ ຮັກແພງກັນພີ່ນ້ອງເອີຍ ໃສ່ແຮງງານກັນພີ່ນ້ອງ. ນີ້ກໍຄືເຮົາກະຊິມາກຽມເດ້ ມາກຽມຈັດພິທີ ກໍຄືທາງພຸ້ນເຂົາເຈົ້າກໍມາແຫ່ເດ້ພີ່ນ້ອງ. ແຫ່ກໍຄືມັນເປັນຕາມປະເພນີບ້ານເຮົາ ເຮັດ 12 ຄອງ 14 ຊົນເຜົ່າມົ້ງກອງເດ້. ງານລະເບີບເຂົາເຈົ້າເອົາກອງມາຕີຕາມນີ້ທຸກຄົນ ແລ້ວເຂົາເຈົ້າກໍແຫ່ມາ ມັນເປັນຕາມປະເພນີບ້ານເຮົາພີ່ນ້ອງ ຕາມປະຕິບັດເດີທຸກຄົນເດ້. ເຂົາເຈົ້າມາແຫ່ເຂົ້າໃຫ້ທາງຊາວໝູ່ບ້ານມາຕີກອງເດ້. ເຊັດ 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 ເຍົາກະເດີກເກ ມັນຕະລະເຍົາເກລະ ເອີຍ ໜັກຄັກ. ລູກທະຫານ. ເອົາ ຊາວໝູ່ບ້ານເຮົາກໍມາຫຼາຍໆຄົນເດີທຸກຄົນ. ອໍ ມັນຄົບຮອບກ່ອນເດ້ ຫຼັງຈາກນັ້ນກໍຄືເອົາຫຼາຍໆກອງຫຼາຍໆເລີຍພີ່ນ້ອງ ເຂົາເຈົ້າມາຕີເດ້. ອັນນີ້ຄືແບບຄົນທີ່ຈາກໄປແຕ່ຕະກີ້ແຕ່ກ່ອນ ເຂົາເຈົ້າເອີ້ນຂວັນໃຫ້ຂຶ້ນສະຫວັນຊັ້ນຟ້າ ຈາກໄປດ້ວຍດີພີ່ນ້ອງ. ກະຈື່ໜ້າໜຶ່ງ. ອັນນີ້ຄືທາງຜູ້ຍິງ ຊາວໜຸ່ມບ້ານເຮົາພີ່ນ້ອງ ບໍ່ວ່າຈະເປັນຜູ້ຍິງ ຜູ້ຊາຍ ຜູ້ບ່າວ ຜູ້ສາວ ກໍຄືເຂົາເຈົ້າຕ້ອງແຫ່ມື້ນີ້ທຸກຄົນເອີຍ ແລ້ວກະຈົນຮອດເຊົ້າມື້ອື່ນເຮົາສົ່ງສະການເດ້ ຕ້ອງບໍ່ຖິ້ມບໍ່ປະກັນ ຮັກແພງກັນ. ປະເພນີບ້ານເຮົາ ຊົນນະບົດລາວ ຊົນເຜົ່າມົ້ງກອງ ເຮັດງານລະເບີບ ຫຼັງຈາກຄົນມີເສຍຊີວິດເດ້ທຸກຄົນ. ອັນນີ້ຄືເຖົ້າແກ່ ແລ້ວກະພໍ່ໃຫຍ່ບ້ານ ແລ້ວກະຫົວໜ້າໜ່ວຍກອງຫຼອນ ເຂົາເຈົ້າຕ້ອງເອີ້ນຊາວໝູ່ບ້ານມາຕີກອງຕີຄ້ອງໄປນຳ. ເອົາທຸກຄົນ ດຽວບຳຕາກະຊິໄປນຳເຂົາເຈົ້າກ່ອນເດີທຸກຄົນເດີ. ເຮົາຕ້ອງແຫ່ນຳກັນພີ່ນ້ອງ ຕ້ອງໄປແບບນີ້ເດີທຸກຄົນ ປະເພນີບ້ານເຮົາເດີ. ເພາະວ່າໃຫ້ມັນຄົບຮອບແລ້ວກໍຄືເຂົາເຈົ້າເອົາກອງ ແລ້ວກະຫຼາຍໆເລີຍມາຕີເດ້ທຸກຄົນ ເຫັນບໍ່? ປະມານອີກຍັງສາມຮອບກໍຊິຄົບແລ້ວທຸກຄົນ. ຄົບແລ້ວພີ່ນ້ອງ ຄົບຮອບແລ້ວ. ເອົາ ຕອນນີ້ກໍຄືຄົບຮອບເລີຍເດ້. ເຮົາຕ້ອງເຮັດແບບນີ້ລະພີ່ນ້ອງ ປະເພນີບ້ານເຮົາທຸກຄົນເດ້. ຕອນນີ້ເຂົາເຈົ້າກໍຄືນັ່ງລຽນແຖວເດ້ ອ້ອມໂລງສົບພີ່ນ້ອງ. ປະເພນີບ້ານເຮົາ ໂອ້ຍ ຄັນຜູ້ໃດມາເຂດນີ້ມັນແປກຫຼາຍພີ່ນ້ອງ. ຖ້າຜູ້ໃດເຫັນຄລິບນີ້ກໍຄືຢ່າລືມຝາກກົດຕິດຕາມ ຝາກກົດໄລກົດແຊເດີທຸກຄົນເດ້. ເພາະວ່າປະເພນີຊົນນະບົດລາວເຜົ່າມົ້ງກອງ ບ້ານເຮົາເມືອງນອງ ແຂວງສະຫວັນນະເຂດເດີ. ອັນນີ້ຈະເປັນໝູ່ບ້ານບ່າວຕາເອງ ເປັນໝູ່ບ້ານປູນຍາງ ເມືອງນອງ ແຂວງສະຫວັນນະເຂດພີ່ນ້ອງ. ຊົນເຜົ່າບ້ານເຮົານີ້ກໍຄືພາສາເຄິ່ງໜຶ່ງກໍຄືພາສາມົ້ງກອງ ແລະ ເຄິ່ງໜຶ່ງກໍຄືພາສາໂຕຍ ພາສາບ້ານເຮົາເດີທຸກຄົນ. ອັນນີ້ຊາວໝູ່ບ້ານເຂົາເຈົ້າກໍມານັ່ງ ແລ້ວກໍມາລຽນແຖວ ແລ້ວກໍມາທຳພິທີອີກພີ່ນ້ອງເອີຍ. ມາທຳພິທີ ແລ້ວກໍມາແບ່ງເຂົ້າສານ ແລ້ວກໍຖິ້ມຈຸດນີ້ເດ້ ເຫັນບໍ່? ແລ້ວກໍເຂົາເຈົ້າກໍມາແຫ່ ຫຼາຍໆຄົນເອົາສຽງປາກໃຫ້ມັນດັງໆ ພີ່ນ້ອງ ຮ້ອງເດ້ ຮ້ອງແບບເຮົາເອີ້ນຄົນທີ່ເສຍຊີວິດຂຶ້ນສະຫວັນຊັ້ນຟ້າ ຂຶ້ນສະຫວັນຊັ້ນຟ້າ ໄປດ້ວຍດີພີ່ນ້ອງ. ມັນແປກຫຼາຍເລີຍທຸກຄົນ ໃນປະເພນີບ້ານເຮົາພີ່ນ້ອງ. ຕອນນີ້ກໍຄືເຖົ້າແກ່ບ້ານເຮົາເພິ່ນກະຊິແບ່ງເຂົ້າສານເດ້ ຈັບແຕ່ລະຄົນແຕ່ລະຄົນພີ່ນ້ອງ. ຫຼັງຈາກນັ້ນເຮົາກໍຖິ້ມໃສ່ບ່ອນໂລງສົບເດ້ ມັນເປັນຕາມປະເພນີເດີທຸກຄົນເດ້. ເອົາ ເລີ່ມເລີຍບັດນີ້ທຸກຄົນ. ອ້ອມຈຸດນີ້ເດ້ພີ່ນ້ອງ ຜູ້ສາວກໍໄປນຳກັນ ຜູ້ຍິງຜູ້ບ່າວກໍໄປນຳກັນເດ້. ບາງຄົນກໍຕີກອງ ບາງຄົນກໍແຫ່. ຄັນຖ້າເຂົາຕີນີ້ແລ້ວກໍຄືພີ່ນ້ອງຄົນທີ່ເສຍຊີວິດໄຫ້ເລີຍທຸກຄົນເດ້ ເພາະວ່າມັນເປັນປະເພນີບ້ານເຮົາພີ່ນ້ອງເອີຍ. ະມານເຈັດແປດຮອບເດີທຸກຄົນ. ຫຼັງຈາກນັ້ນກໍຄືຊາວໝູ່ບ້ານເຮົາກໍພັກຜ່ອນເດີ ມັນເປັນປະເພນີທຸກຄົນເດີ ຄັນບໍ່ເຮັດກໍບໍ່ວິດເຮັດ. ເພາະວ່າມື້ນີ້ກໍຕອນແລກໆ ກໍເອົາພໍ່ໃຫຍ່ບ້ານ ແລ້ວກໍເຖົ້າແກ່ແນວໂຮມ ຫົວໜ້າຊຸມນຸມກອງຫຼອນມາຕີກ່ອນ. ຫຼັງຈາກໃຫ້ມັນຮອດຍາມຄ່ຳໆແລງໆ ກໍຄືຫົວໜ້າຊາວໜຸ່ມ ຊາວໜຸ່ມບ້ານເຮົາພີ່ນ້ອງ ຜູ້ຍິງກໍຕີໄດ້ພີ່ນ້ອງ ຜູ້ຊາຍກໍຕີໄດ້ພີ່ນ້ອງເອີຍ. ດຽວບອມຕາກໍຊິແຫ່ນຳເຂົາເຈົ້າກ່ອນ. ປີນີ້ບ້ານເຮົາມັນແປກຫຼາຍເລີຍ ກໍຄືຜູ້ສາວກໍຄືຍິນເຫຼົ້າເດ້ ຍິນເຫຼົ້າໃຫ້ເຂົາເຈົ້າມາຕີກອງທຸກຄົນ ເຫັນບໍ່? ຜູ້ສາວຍິນເຫຼົ້າ ຜູ້ຊາຍຕີກອງ ບາງຄົນກໍໄປຕາມຫຼັງຜູ້ສາວພີ່ນ້ອງ ປ່ຽນກັນ ທີ່ຍິນເຫຼົ້າເດີທຸກຄົນ. ມື້ນີ້ກໍຄືທັງເມື່ອຍທັງເຫງົາເລີຍພີ່ນ້ອງເອີຍ. ອັນນີ້ກໍຄືຝ່າຍຊາວໜຸ່ມເດ້ ຜູ້ສາວພີ່ນ້ອງເອີຍ ຜູ້ສາວຫຼາຍໆຄົນພີ່ນ້ອງ. ໂອ້ ຜູ້ສາວກິນເຫຼົ້າບໍ່? ກິນບໍ່? ໂອ້ ເຈົ້າກໍກິນເນາະ ສາວເກດເນາະ. ໂດຍ ອັນນີ້ຄືສາວເກດທຸກຄົນເອີຍ ເພິ່ນກະບໍ່ຖິ້ມບໍ່ປະກັນເດ້. ອັນນີ້ຜູ້ສາວຍິນເຫຼົ້າ ໂອ້ ສຸດຍອດຫຼາຍ. ກິນໝົດບໍ່? ໂອ້ ເບິ່ງສາວເກດ ວ່າກິນໄດ້ ເອົ້າ ຢູ່ໃສ? ກິນອີ່ຫຼີບໍ່? ໂອ້ ສຸດຍອດ ສຸດຍອດ. ມັນເປັນປະເພນີບ້ານເຮົາເນາະ ບໍ່ຖິ້ມບໍ່ປະກັນເນາະນ້ອງເນາະ ຮັກແພງກັນແບບນີ້ທຸກຄົນເອີຍ. ເຮົາມີແຮງງານກໍຄືໃຊ້ແຮງງານມາຊ່ອຍກັນເລັກນ້ອຍພີ່ນ້ອງ. ອັນນີ້ຄືເຂົາເຈົ້າກະຊິເອົາໄຂ້ຫວັດມາກັນໄວ້ທຸກຄົນ ເພາະວ່າມື້ນີ້ອາກາດຮ້ອນເດ້. ປົກກະຕິກະເລີ່ມໜາວແລ້ວພີ່ນ້ອງ ໃກ້ຊິຮອດເດືອນໜຶ່ງ ແຕ່ມື້ນີ້ອາກາດຮ້ອນ ຮ້ອນຫຼາຍເລີຍ. ຊາວບ້ານເຮົາກະລຳບາກແດ່ ຕີກອງຕີຂອງທຸກຄົນ. ຕອນນີ້ກະສຳເລັດພີ່ນ້ອງ ຂັ້ນຕອນທີໜຶ່ງເດ້ ກໍຄືຊາວບ້ານກະເມື່ອຍ ເຂົາເຈົ້າກະພັກຜ່ອນກ່ອນພີ່ນ້ອງເອີຍ ມັນເປັນຕາມປະເພນີພີ່ນ້ອງ. ຫຼັງຈາກນັ້ນເຂົາເຈົ້າກະຍັງມາຈຳພິທີ ແລ້ວກະພັກຜ່ອນປະມານ 15 ນາທີ ກະຊິເລີ່ມຕີຕໍ່ເດ້ ແລ້ວກະຈົນຮອດຕອນແລງພີ່ນ້ອງເອີຍ ແລ້ວກະກາງຄືນຕ້ອງຕີຈົນສອດແຈ້ງ ແລ້ວກະເຊົ້າມື້ອື່ນປະມານ 10 ໂມງເຊົ້າກະເລີ່ມໄປສົ່ງສະການປ່າຊ້າ ໄປຖິ້ມຢູ່ປ່າຊ້າ. ປະເພນີບ້ານເຮົາກະບໍ່ໄດ້ເຜົາ ມີແຕ່ຝັງຢ່າງດຽວເດ້ທຸກຄົນເດ້. ອັນນີ້ກໍຄືຕະກູນໝໍກະທຳພິທີເດ້ທຸກຄົນ ເຫັນບໍ່? ເພາະວ່າໃນໝູ່ບ້ານເຮົາກະມີແຕ່ແຄ່ສອງຄົນເດ້ພີ່ນ້ອງ ຕະກູນໝໍທຸກຄົນເດ້. ຄັນເຮົາເວົ້າບໍ່ຖືກພາສາຜີ ພາສາຄົນທີ່ເສຍຊີວິດ ໃຫ້ຂຶ້ນສະຫວັນຊັ້ນຟ້າກະບໍ່ໄດ້ເດ້ພີ່ນ້ອງ ເຫັນບໍ່? ເພິ່ນປະຕິບັດຕາມໜ້າທີ່ລຸ້ນປູ່ຍ່າຕາຍາຍແຕ່ກີ້ ແບບໂບລານບ້ານເຮົາທຸກຄົນເດ້. ເພິ່ນກໍຊິອ້ອມມານີ້ກະປະມານ 10 ປາຍນາທີເດ້. ຄັນວ່າບໍ່ຖືກກໍຄືບໍ່ໄດ້ພີ່ນ້ອງເອີຍ. ເພິ່ນກະມາສູດມົນພີ່ນ້ອງ. ຕອນນີ້ກໍຄືບັນຍາກາດຮອບແລກເດີທຸກຄົນເອີຍ. ຫຼັງຈາກເຂົາເຈົ້າພັກແລ້ວ ເຂົາເຈົ້າກໍມາຕີຮອບແລກເດ້. ຕອນນີ້ກໍຮອດເວລາ 3 ໂມງແລງແລ້ວພີ່ນ້ອງເອີຍ. ເພາະວ່າຊາວບ້ານກະສ່ວນຫຼາຍເຂົາເຈົ້າກະເມືອກິນເຂົ້າກິນນ້ຳ. ຫຼັງຈາກມາກິນເຂົ້າກິນນ້ຳແລ້ວ ກໍຄືມາຢູ່ຈຸດນີ້ເດ້ ມາຊ່ອຍວຽກຊ່ອຍງານພີ່ນ້ອງເອີຍ ຈົນຮອດເຊົ້າມື້ອື່ນໄປສົ່ງເດ້. ຈຸດນີ້ແມ່ນຊາວໝູ່ບ້ານເຮົາກໍກຳລັງຊິເຮັດກິນເດ້ທຸກຄົນ. ເຂົາເຈົ້າເອົາໝູໂຕໜຶ່ງ ແລ້ວກະແບ້ໂຕໜຶ່ງມື້ນີ້ພີ່ນ້ອງ ຕ້ອນຮັບແຂກມາແຕ່ລະໝູ່ບ້ານ. ຕ້ອນຮັບມື້ນີ້ກໍຄືມີໝູໂຕໜຶ່ງ ແລ້ວກະແບ້ໂຕໜຶ່ງພີ່ນ້ອງ. ມື້ອື່ນເຊົ້າເຂົາເຈົ້າກະຊິເອົາງົວໂຕໜຶ່ງເດ້. ແບບຜູ້ໃດມາຮ່ວມງານລະປຶມື້ນີ້ ກໍຄືເຂົາເຈົ້າກະຕ້ອນຮັບເປັນຢ່າງດີ ກິນນຳກັນ ນ້ອຍກະຢ່າພີ່ນ້ອງ ກິນນຳກັນ ຮັກແພງກັນ ຄວາມສາມັກຄີທຸກຄົນ. ສົມມຸດບ້ານເຮົາ ອັນນີ້ຄືຊາວບ້ານເດ້ ຊາວບ້ານມາຊ່ອຍທຸກຄົນ ມາຊ່ອຍເຮັດກິນ ຊ່ວຍວຽກຊ່ວຍງານເຮືອນຄົນທີ່ເສຍຊີວິດເດ້ພີ່ນ້ອງ. ສາມັກຄີກັນບ້ານເຮົາເດີທຸກຄົນ ເຫັນບໍ່? ຢູ່ທາງພຸ້ນເຂົາເຈົ້າກຳລັງຕີກອງທາງນັ້ນພີ່ນ້ອງ. ຢູ່ທາງພຸ້ນກໍຈະເປັນໝູ່ບ້ານເຮົາເດ້ ແລະກອງສະການຢູ່ປ່າຊ້າຄືທາງໂນ້ນພີ່ນ້ອງ ທາງນັ້ນລະພີ່ນ້ອງ. ໝູ່ບ້ານເຮົາຖ້າຜູ້ໃດເສຍຊີວິດກໍຄືເຮົາຕ້ອງສົ່ງຢູ່ປ່າຊ້າທາງນີ້ທຸກຄົນເອີຍ ຕິດກັບແຄມເຊລະນອງ ຫຼືວ່າລິມເຊລະນອງເດ້ພີ່ນ້ອງ. ບັນຍາກາດໝູ່ບ້ານບອມຕາມື້ນີ້ ໂອ້ຍ ໂຄດແດດເລີຍພີ່ນ້ອງເອີຍ. ປົກກະຕິກໍໃກ້ຊິຮອດໜ້າໜາວເດ້ ແຕ່ມື້ນີ້ກໍອາກາດກໍຮ້ອນຫຼາຍເລີຍທຸກຄົນ. ອັນນີ້ຄືຈະເປັນເຖົ້າແກ່ເດ້ ແລ້ວກະຫົວໜ້າໜ່ວຍ ເຂົາເຈົ້າກະກຳລັງຊິເຮັດກິນ ແລ້ວກະເອີ້ນຊາວໝູ່ບ້ານມາຊ່ອຍວຽກຊ່ອຍງານເດີທຸກຄົນ. ບາງຄົນກະລ້າງຖ້ວຍລ້າງຈານ ຜູ້ສາວກໍຄືຕົ້ມນ້ຳກິນ ຕ້ອນຮັບແຂກຫຼາຍໆເລີຍທຸກຄົນເອີຍ. ນີ້ທຸກຄົນ ບ້ານເຮົາເຫັນບໍ່ ຊ່ອຍກັນ ບາງຄົນກໍພົດຜ້າ ບາງຄົນກໍລ້າງຖ້ວຍລ້າງຈານເດີທຸກຄົນ. ແບບນີ້ລະພີ່ນ້ອງເອີຍ ປະເພນີບ້ານເຮົາຕ້ອງຊ່ອຍກັນຮັກແພງກັນ. ອັນນີ້ຄືຜູ້ສາວເດ້. ສະບາຍດີຜູ້ສາວ. ໂອ້ ສາວຫຼ້າມາແລ້ວເດີຈ້າ. ສະບາຍດີນ້ອງ. ໂອ້ ຂ້ອຍລະຄິດວ່າຜູ້ສາວຕາໂອ້ຍ ມາແຕ່ດົນແລ້ວບໍ່? ດົນແລ້ວ. ອໍ ໄດ້ເງິນຈັກລ້ານມາບ້ານ? ບໍ່ມີ. ບໍ່ມີເງິນ. ເປັນຫຍັງ? ເປັນຫຍັງຄືບໍ່ມີເງິນນະ? ເງິນເດືອນບໍ່ດີບໍ່? ເບິດລີ້ນ. ເບິດລີ້ນ. ອໍ ສະແດງວ່າເງິນເດືອນບໍ່ສູງເນາະ. ນ້ອງມາແຕ່ດົນແລ້ວບໍ່? ແຕ່ດົນແລ້ວ. ແຕ່ດົນແລ້ວ. ອໍ ຍັງຈັກມື້ຊິກັບຕໍ່ ຮຽນຕໍ່? ບໍ່ໄດ້ກັບ. ບໍ່ໄດ້ກັບແລ້ວ. ກັບເລີຍເນາະ. ເອົາ ທຸກຄົນ FC ຄິດຮອດນ້ອງຫຼ້າຫຼາຍເດີ. ມື້ນີ້ນ້ອງຫຼ້າກະບອມຕາໄດ້ພໍ້ຄັ້ງແລກ ຄິດວ່ານ້ອງກະບໍ່ໄດ້ມາບ້ານເດ້. ນ້ອງກະມາຊ່ອຍ. ພີ່ນ້ອງຂອງນ້ອງບໍ່ເສຍໄປບໍ່ນ້ອງ? ຮະ? ພີ່ນ້ອງເຈົ້າບາງຄົນເສຍຊີວິດບໍ່? ບໍ່ແມ່ນ. ຜູ້ໃດ? ພີ່ນ້ອງ ເພື່ອນພີ່ນ້ອງ. ອໍ ກໍເລີຍເຈົ້າມາຊ່ອຍວຽກ. ນ້າສາວ ແມ່ນ. ອໍ ທຸກຄົນເອີຍ ຄືນ້ອງຫຼ້າກະ ເພິ່ນກໍມາຊ່ອຍວຽກເດ້ພີ່ນ້ອງ. ຕໍ່ໄປບອມຕາກະຖ່າຍຕໍ່ຄລິບນ້ອງທຸກຄົນເອີຍ ເພາະວ່າ FC ຫຼາຍໆຄົນຄິດຮອດນ້ອງຫຼາຍ ເພາະວ່າບອມຕາກະບໍ່ໄດ້ຖ່າຍນ້ອງ ນ້ອງກະໄປເຮັດງານ ບໍ່ມີເງິນມີຄຳຊ່ອຍວຽກອີ່ພໍ່ອີ່ແມ່ ນ້ອງກໍເລີຍໄປເຮັດງານຮັບຈ້າງ ແຕ່ໄປເຮັດງານກໍຄືຕົກງານ ເງິນເດືອນບໍ່ຄ່ອຍດີເນາະ ກໍເລີຍກັບບ້ານຄືເກົ່າເດີທຸກຄົນ. ເອົາ ກະຕອນນີ້ໃຫ້ນ້ອງກະຊ່ອຍວຽກຊ່ອຍງານກ່ອນທຸກຄົນ ດຽວບອມຕາກະຊິຖ່າຍໃຫ້ FC ໄດ້ຮັບຊົມ ປະເພນີບ້ານເຮົາເຮັດງານລະປຶບ ຜູ້ແຊຜູ້ສາວ ຜູ້ບ່າວຜູ້ແກວ ເຂົາເຈົ້າເຮັດຫຍັງແດ່. ຈຸດນີ້ກະເປັນຈຸດຂອງຊາວໝູ່ບ້ານເຮົາກຳລັງເຮັດກິນໄດ໋ ເຮັດກິນໝູພີ່ນ້ອງ ແລ້ວກະເຂົາເຈົ້າກະຊິແກງ ແລ້ວກະຊິເອົາແຂກມາຫຼາຍໆຄົນ ແລ້ວກະຊິຍໍພາເຂົ້າໃຫ້ກິນທຸກຄົນ. ອັນນີ້ຄືທາງຊາວໝູ່ບ້ານເດ້ທຸກຄົນ ເຂົາເຈົ້າກະຊິໜຶ້ງເຂົ້າບັນຍາກາດຍາມແລງ ເຂົາເຈົ້າຊ່ອຍກັນເດ້ ໜຶ້ງເຂົ້າຊ່ອຍເຮືອນຄອບຄົວທີ່ເສຍຊີວິດ ເຂົາເຈົ້າມາສົ່ງເຂົ້າສຸກພີ່ນ້ອງເອີຍ. ເພາະວ່າມື້ນີ້ກໍຄືເຂົາເຈົ້າກະ ມາຊ່ອຍທຸກຄົນເດ້ ໜຶ້ງເຂົ້າ ບາງຄົນກໍເຮັດກິນພີ່ນ້ອງ. ຕອນນີ້ກໍຄືຊາວບ້ານກະເຂົາເຈົ້າຕີກອງ ເຂົາເຈົ້າກໍພັກຜ່ອນເດ້ ເພາະວ່າທາງຊາວບ້ານກໍເລີ່ມມາຫຼາຍແລ້ວພີ່ນ້ອງ. ບັນຍາກາດຍາມແລງ ເຫັນບໍ່ ບາງຄົນກໍຊິເຮັດຫຼັກປັກ ຊິຜູກ ຫຼືວ່າຊິມັດງົວພີ່ນ້ອງ ເຂົາເຈົ້າມາຈຳຮີດຊິມອບຜີໃນກາງຄືນພີ່ນ້ອງ ເຂົາເຈົ້າກໍມາສວດມົນເລີຍທຸກຄົນ. ອັນນີ້ກໍຄືບາງຄົນກຳລັງຊິເຮັດກິນພີ່ນ້ອງເອີຍ ມາຊ່ອຍກັນໄດ້ພີ່ນ້ອງ. ທາງນີ້ກໍຄືເຂົາເຈົ້າກໍມາແບ່ງເປັນຜູ້ທາງຊາວໝູ່ບ້ານ ເປັນຄວາມສາມັກຄີບ້ານເຮົາເດີທຸກຄົນ. ອັນນີ້ບໍ່ວ່າຈະເປັນນ້ອຍຫຼາຍກະຢ່າ ເຂົາເຈົ້າກໍຕ້ອງແບ່ງກັນພີ່ນ້ອງເອີຍ ເພາະວ່າມື້ໃດເຂົາເຈົ້າໄປຊ່ອງສະການ ຕ້ອງບໍ່ຖິ້ມບໍ່ປະກັນເດ້ ຕ້ອງໄປໝົດທັງໝູ່ບ້ານເລີຍທຸກຄົນ. ປະເພນີບ້ານເຮົາທີ 12 ເລີຍທຸກຄົນ ເຫັນບໍ່ ເຂົາເຈົ້າກໍມາແບ່ງຊີ້ນໝູມື້ນີ້ພີ່ນ້ອງ. ມື້ອື່ນເຊົ້າກໍຄືເຮົາກໍເອົາຊີ້ນງົວໄປນຳເດີທຸກຄົນ. ບັນຍາກາດຍາມແລງໆ ກະປະມານສ່ຳນີ້ພີ່ນ້ອງ ໃກ້ຊິຮອດໜ້າໜາວເດີພີ່ນ້ອງ. ເອົາ ອັນນີ້ເປັນຮອບທີສາມເດີທຸກຄົນ ເຂົາເຈົ້າກໍມາຕີຕໍ່ເດ້ ເຫັນບໍ່. ບັນຍາກາດຍາມແລງໆ ຕອນນີ້ເວລາ 5 ໂມງແລງແລ້ວທຸກຄົນ. ນີ້ແບບນີ້ນີ້ພີ່ນ້ອງເອີຍ ຈົນຮອດ 3 ມື້ອື່ນເດ້. ອັນນີ້ກໍຈະເປັນຫຼັກທີ່ເຮົາກະຊິມາມັດງົວເດີທຸກຄົນ. ເຮົາກະຊິມັດງົວ ແລ້ວກະເຮົາຊິມາຈຳໃຫ້ຄົນທີ່ເສຍຊີວິດພີ່ນ້ອງ ຂຶ້ນສະຫວັນຊັ້ນຟ້າຈາກດ້ວຍດີເດ້. ອັນນີ້ຈະເປັນຫຼັກໃຫຍ່ກໍຄືເປັນສັດໃຫຍ່ ຫຼັກນ້ອຍຈະເປັນສັດນ້ອຍເດ້ພີ່ນ້ອງ. ມັນເປັນຕາມປະເພນີບ້ານເຮົາເດີທຸກຄົນ. ເພາະວ່າທາງພຸ້ນກໍຄືເຂົາເຈົ້າກໍກຳລັງຊິຕີກອງເດ້ ສ່ວນທາງນີ້ກໍຄືເຂົາເຈົ້າກຳລັງຊິປັກຫຼັກໄວ້ ເພາະວ່າເຂົາເຈົ້າປັກຫຼັກສຳເລັດແລ້ວ ເອົາສັດມາມັດຈຸດນີ້ ແລ້ວກະເອົາຝ້າຍມັດໄປນີ້ ແລ້ວກະຈົນຮອດໂລງສົບທຸກຄົນ ມາທຳພິທີພີ່ນ້ອງເອີຍ. ປະເພນີບ້ານເຮົາ ຊົນບົດລາວຕ້ອງແບບນີ້ພີ່ນ້ອງ ຄັນບໍ່ເຮັດກໍບໍ່ໄດ້ເດີທຸກຄົນ ເຫັນບໍ່. ອັນນີ້ກໍຈະເປັນຫຼັກນ້ອຍໆ ກໍຄືເຂົາເຈົ້າກໍເອົາແບ້ເດ້ມາມັດຢູ່ນີ້ເດ້ ເຫັນບໍ່. ເຂົາເຈົ້າມາຈຳຮີດ ເຫັນບໍ່ ຈຳຮີດຈຳຜີພີ່ນ້ອງ ເຫັນບໍ່. ປະເພນີບ້ານເຮົາຕ້ອງປະຕິບັດຕາມປະເພນີເດີທຸກຄົນ. ຄັນເຮົາປະຕິບັດບໍ່ໄດ້ກໍບໍ່ໄດ້ ມັນກໍບໍ່ວິດຮີດເດ້ພີ່ນ້ອງ. ທາງພຸ້ນກໍຄືເຂົາເຈົ້າກຳລັງຕີກອງ ສ່ວນທາງນີ້ເຂົາເຈົ້າກໍກຳລັງຫຼິ້ນເຊເວັ່ນພີ່ນ້ອງເອີຍ. ເພາະວ່າມື້ນີ້ກໍຄືພໍ່ໃຫຍ່ບ້ານເພິ່ນກໍນຳພາຊາວໝູ່ບ້ານເຮົາໄດ້ມາຕີກອງຕີຄ້ອງທຸກຄົນ. ອັນນີ້ຄືພໍ່ໃຫຍ່ບ້ານເພິ່ນກໍບໍ່ຖິ້ມບໍ່ປະ. ຫຼັງຈາກນັ້ນກໍຄືຮອດຍາມແລງໆ ກໍມີແຕ່ຊາວໜຸ່ມ ແລ້ວກໍຜູ້ສາວມາເຮຈຸດນີ້ເດ້. ບໍ່ໄດ້ນອນພີ່ນ້ອງ ມື້ນີ້ບໍ່ໄດ້ນອນທຸກຄົນເອີຍ ຢູ່ຈົນສອດແຈ້ງ. ປະເພນີບ້ານເຮົາພີ່ນ້ອງ ບາງຄົນກະຊ່ອຍໜຶ້ງເຂົ້າ ບາງຄົນກະຊ່ອຍຕັກນ້ຳ ບາງຄົນກະຊ່ອຍເຮັດກິນ ບາງຄົນກະຊ່ອຍເອົາຟືນພີ່ນ້ອງເອີຍ. ແບບນີ້ ໃຊ້ແຮງງານເອົາພີ່ນ້ອງ ຮັກແພງກັນທຸກຄົນ. ບັນຍາກາດຍາມແລງໆ ຕອນນີ້ເວລາ 6 ໂມງແລງແລ້ວ ຕາເວັນກະຊິຕົກດິນທຸກຄົນ. ເຂົາເຈົ້າກະຊິທຳພິທີເດ້. ອັນນີ້ເຂົາເຈົ້າກະໄປເອົາງົວພີ່ນ້ອງ ກະມາມັດໃນຫຼັກນີ້ເດ້. ແລ້ວກະມື້ອື່ນເຂົາເຈົ້າກະຈຶ່ງຈຳບອກຜີທີ່ຄົນຊີວິດພີ່ນ້ອງເອີຍ ມອບໃຫ້ຄົນທີ່ເສຍຊີວິດ. ເສັ້ນທາງນີ້ເຂົ້າເມືອງນອງເດີທຸກຄົນ. ເພາະວ່າບາງຄົນຖາມວ່າເປັນຫຍັງເນາະ ເວລາຄົນເສຍຊີວິດຄືບໍ່ໄດ້ເອົາໄວ້ຢູ່ໃນເຕັນ ເອົາໄວ້ບໍ່ໄດ້ເດີທຸກຄົນ. ປະເພນີບ້ານເຮົາກໍຄືເຮັດຕູບນ້ອຍໆ ຫຼືວ່າເອົາໃບໄມ້ມາປົງບ່ອນຫຼັງຄາ ແລ້ວກໍເອົາໄປບັດພີ່ນ້ອງ. ມັນເປັນຕາມແບບນີ້ພີ່ນ້ອງ ປະເພນີເດີທຸກຄົນ. ບັນຍາກາດຍາມແລງໆ ຊົນນະບົດໝູ່ບ່າວຕາກໍປະມານສ່ຳນີ້ເດ້. ຕອນນີ້ເຂົາເຈົ້າກໍຊິເອົາງົວມາມັດໃນຫຼັກ ແລ້ວກະຊິມາຈຳບອກໃຫ້ຄົນທີ່ເສຍຊີວິດໃຫ້ຂຶ້ນສະຫວັນຊັ້ນຟ້າໄປໂດຍດີພີ່ນ້ອງ ບໍ່ໃຫ້ເຈັບບໍ່ໃຫ້ໄຂ້ທຸກຄົນ. ບັນຍາກາດໝູ່ບ່າວຕາກໍຈົບພຽງເທົ່ານີ້ກ່ອນພີ່ນ້ອງເອີຍ. ນີ້ບັນຍາກາດການຍາມແລງໆກໍປະມານສ່ຳນີ້ເດີທຸກຄົນ. ເພາະວ່າມື້ນີ້ກໍຄືພໍ່ໃຫຍ່ບ້ານເພິ່ນກໍນຳພາຊາວໝູ່ບ້ານເຮົາໄດ້ມາຕີກອງຕີຄ້ອງທຸກຄົນ. ອັນນີ້ຄືພໍ່ໃຫຍ່ບ້ານເພິ່ນກໍບໍ່ຖິ້ມບໍ່ປະ. ຫຼັງຈາກນັ້ນກໍຄືຮອດຍາມແລງໆ ກໍມີແຕ່ຊາວໜຸ່ມ ແລ້ວກໍຜູ້ສາວມາເຮຈຸດນີ້ເດ້. ບໍ່ໄດ້ນອນພີ່ນ້ອງ ມື້ນີ້ບໍ່ໄດ້ນອນທຸກຄົນເອີຍ ຢູ່ຈົນສອດແຈ້ງ. ປະເພນີບ້ານເຮົາພີ່ນ້ອງ ບາງຄົນກະຊ່ອຍໜຶ້ງເຂົ້າ ບາງຄົນກະຊ່ອຍຕັກນ້ຳ ບາງຄົນກະຊ່ອຍເຮັດກິນ ບາງຄົນກະຊ່ອຍເອົາຟືນພີ່ນ້ອງເອີຍ. ແບບນີ້ ໃຊ້ແຮງງານເອົາພີ່ນ້ອງ ຮັກແພງກັນທຸກຄົນ. ແມ່ເຖົ້າເພິ່ນນະກຳລັງຍິນເຫຼົ້າເດ້ ຍິນເຫຼົ້າໃຫ້ເຂົາເຈົ້າມາຕີກອງ. ຄັນບໍ່ໄດ້ຍິນເຫຼົ້າ ຄືເຂົາເຈົ້າຕີກອງມັນກໍເມື່ອຍທຸກຄົນ ກໍເລີຍເຂົາເຈົ້າເອົາເຫຼົ້າມາຍິນ. ທຸກຄົນ ຈັ່ງໃດບ່າວຕາກໍຊິປິດໄວ້ສ່ຳນີ້ກ່ອນ ຄລິບນີ້ພີ່ນ້ອງ EP ນີ້ພີ່ນ້ອງ ແລ້ວກໍບ່າວຕາກໍຊິມາຕໍ່ EP 2 ກໍຄືເຮົາສົ່ງສະການມື້ອື່ນເດ້. ຫຼັງຈາກນັ້ນກໍຄືບ່າວຕາກໍອັບເດດໃຫ້ FC ໄດ້ຮັບຊົມເລີຍພີ່ນ້ອງ ປະເພນີບ້ານເຮົາເວລາສົ່ງສະການແບບໃດ ເຮັດງານລະປືນແບບໃດພີ່ນ້ອງ. ກໍຄືຂັ້ນຕອນທີໜຶ່ງ ມື້ນີ້ກໍຄືເປັນ EP 1 ກໍຄືຂັ້ນຕອນທີໜຶ່ງພີ່ນ້ອງ ເຂົາເຈົ້າເລີ່ມເຮັດໂລງ ຕີກອງຕີຄ້ອງ ແລ້ວກະຫຼາຍໆຢ່າງພີ່ນ້ອງ ເຂົາເຈົ້າຊ່ອຍເດ້ ທັງສາມໝູ່ບ້ານ. ມື້ອື່ນກໍມີແຕ່ຢ່າງດຽວພີ່ນ້ອງ ເຮົາກໍຊິໄປສົ່ງສະການຢູ່ປ່າຊ້າ. ຫຼັງຈາກໄປສົ່ງແລ້ວກໍຄືກັບມາເຮືອນຄົນທີ່ຊີວິດ ກິນເຂົ້າກິນນ້ຳ ກໍຄືເມືອເຮືອນໃຜເຮືອນມັນພີ່ນ້ອງ. ປະເພນີບ້ານເຮົາຕ້ອງມີນີ້ທຸກຄົນ. ແຕ່ໄດ້ບ່າວຕາກໍຊິປິດໄວ້ສ່ຳນີ້ກ່ອນເດີພີ່ນ້ອງ. ຖ້າຜູ້ໃດຮັບຊົມຄລິບນີ້ແລ້ວກໍຢ່າລືມຝາກກົດໄລກົດແຊ ກົດຕິດຕາມ ຝາກເປັນກຳລັງໃຈໃຫ້ບ່າວຕາ ອັບເດດປະເພນີຮີດ 12 ຄອງ 14 ຊົນເຜົ່າມັງກອງບ້ານເຮົາ. ກໍຈົບພຽງເທົ່ານີ້ກ່ອນ EP ນີ້ພີ່ນ້ອງ EP 2 ດຽວບ່າວຕາກໍຊິຕໍ່ມື້ອື່ນພີ່ນ້ອງເອີຍ. ຄລິບໜ້າພົບພໍ້ກັນໃໝ່ ຂໍກ່າວຄຳວ່າສະບາຍດີເດີ ບາຍບາຍ.